ຮຽນ ປ.ໂທ ແຄນາດາ ສາຂາການບໍລິຫານທຸລະກິດ. ເນື່ອງຈາກວ່າສາຂາທີ່ຂ້ອຍສະໝັກຮຽນໄວ້ນັ້ນໄດ້ຖືກຍົກເລີກ ກໍເລີຍປ່ຽນຮຽນສາຂານີ້ ແຕ່ວ່າບໍ່ມີປະສົບການດ້ານທຸລະກິດ. ຂ້ອຍເລີຍຕັດສິນໃຈຊື້ໜັງສື ຫຼືວ່າຊື້ປຶ້ມພວກນີ້ມາອ່ານ ເພື່ອກຽມໂຕ ເພື່ອຈະໄດ້ເຂົ້າໃຈກ່ຽວກັບສາຂາທີ່ຮຽນ. ເຫຼັ້ມທຳອິດກໍຄືກ່ຽວກັບປະຫວັດສາດຂອງເງິນ ມັນເລີ່ມຈາກຫຍັງ, ໃນອະດີດເຂົາໃຊ້ຫຍັງເພື່ອການຊື້ຂາຍແລກປ່ຽນ ແລະ ເຂົາຈະເລົ່າຈົນເຖິງປັດຈຸບັນນີ້ວ່າ ປັດຈຸບັນນີ້ເຂົາໃຊ້ເງິນດິຈິຕອນ ຫຼືວ່າໃຊ້ຫຍັງແດ່, ວິທີການໃດໃນການຊື້ຂາຍ ໃນການເຮັດທຸລະກິດເນາະ. ແລະ ເຫຼັ້ມທີສອງຂອງປຶ້ມທີ່ຂ້ອຍອ່ານນີ້ກ່ຽວກັບເສດຖະສາດ. ເສດຖະສາດກໍຄືການເຮັດທຸລະກິດ, ມີທຸລະກິດປະເພດໃດແດ່, ການບໍລິຫານທຸລະກິດແນວໃດ, ການຕັ້ງລາຄາຂອງສິນຄ້າ, ໃຜເປັນຜູ້ຕັ້ງ, ໃຜເປັນຜູ້ກຳນົດເນາະ ວ່າລາຄາຂຶ້ນລົງແນວໃດ ແລະ ຮຽນຮູ້ກ່ຽວກັບເງິນເຟີ້ ຫຼືວ່າສິນຄ້າພໍຫຼືບໍ່ພໍ, ຄວາມຕ້ອງການຂອງສິນຄ້າພວກນີ້ຕ່າງໆ ມັນມີຫຼາຍອັນ.